ຂັ້ນຕອນນີ້ກໍຈະເປັນຂັ້ນຕອນການເລີ່ມສັ່ງປິ່ນ ຫຼືວ່າຕົບແຕ່ງຮູບເນາະ, ກໍຄືສະໄລໜ້າຈໍລົງມາ ສະແກນເນາະ, ສະແກນໂຄດໃນສ່ວນຂອງໂຕນີ້ເນາະ. ໂອເຄ ເອົາມືບັງໄວ້, ເຮົາຈະເອົາມືບັງໂຕນີ້ໄວ້ເນາະ, ເອົາຕົວເທິງເດີ. ໂອເຄ ໃສ່ຕົວເທິງເນາະ, ສະແກນແລ້ວ ມັນກໍຈະມາໃຫ້ເຮົາເອົາຮູບເພີ່ມເຂົ້າເນາະ, ແຕ່ວ່າກ່ອນອື່ນເຮົາຕ້ອງເລືອກລຸ້ນກ່ອນ, ເຮົາຊິເຮັດລຸ້ນໃດ. ເລືອກເຂົ້າໄປ ໄອໂຟນຫຍັງ? 26 Max XS Max ໃສ່ XS Max ເນາະ, ມັນກໍຈະມີຊັ້ນດຽວສອງຊັ້ນເນາະ, ມັນກໍຈະບອກຢູ່ນີ້. ເອົາຊັ້ນດຽວກໍເລືອກຊັ້ນດຽວເຂົ້າໄປ ແລ້ວກໍກົດສະຕາດເຂົ້າໄປ. ໂອເຄ ຫຼັງຈາກນັ້ນເຮົາກໍເລືອກຮູບເຂົ້າມາ, ເລືອກອີເມຈ ນີ້ ອີເມຈ ຮູບເຂົ້າມາ. ໂອເຄ ຮູບຖ່າຍເຮົາເອົາມາຈາກຄັງໂລດ. ເອົາເຂົ້າມາ ແລ້ວກໍກົດເຊັດທິງເຂົ້າໄປ. ເຮົາຢາກເພີ່ມສະຕິກເກີແມ່ນຫຍັງ ມັນກໍຈະມີຢູ່ນີ້ເນາະ, ແຕ່ວ່າຂ້ອຍຊິເຮັດວິດີໂອລັດໃຫ້ເບິ່ງກ່ອນເນາະ. ເຮົາສາມາດປັບຊູມອອກຊູມເຂົ້າໃຫ້ມັນຕົງກັບເຂດເຮົາເນາະ. ດຶງ ບໍ່ ດຶງໂຕນີ້ເນຍ ດຶງມຸມນີ້ເນາະ ວ່າເຮົາຊິເອົາຢູ່ປະມານໃດເນາະ. ເນາະ ປັບແຕ່ງໄດ້ ປັບແຕ່ງໄປເລື້ອຍໆໂລດ. ຂຽນ ໂອເຄ ບາດນີ້ກົດຊັບມິດເລີຍເນາະ, ກົດຊັບມິດ ກົດຄອນເຟີມເລີຍ. ໂອເຄ ໂຕນີ້ມັນກໍຈະຣັນເຂົ້າໄປໃນເຊີບເວີທີ່ເຮົາອໍເດີເນາະ ໂຕນີ້. ດຽວລໍຖ້າແປັບໜຶ່ງເນາະ ມັນກໍຈະຂຶ້ນ 100%. ໂອເຄ ເສັດສິ້ນໂຕນີ້ແລ້ວ ເຮົາກໍຈະໄປສະໄລເນາະ. ບາດນີ້ແລ້ວເຮົາກໍຈະມາຂັ້ນຕອນຕໍ່ໄປ ກໍຄືເຮົາຈະມາກົດສະແກນເນາະ, ສະແກນອີກຄັ້ງໜຶ່ງເພື່ອສະແກນຕົວລຸ່ມເນາະ. ສະແກນໂຄດລຸ່ມເດີ ເນຍ ຂ້ອຍເອົາມືບັງໄວ້ເນາະ. ເຫັນບໍ່ ມັນມີໂຄດນີ້ເນາະ ໂຄດຕົວນີ້. ໂອເຄ ຫຼັງຈາກນີ້ໃຫ້ເຮົາເອົາແອັກເຄົາຕົວນີ້ເນຍ ເນຍ ທີ່ຢູ່ນີ້ນະ ໃສ່ເຂົ້າໄປເນາະ ຂອງໃຜຂອງມັນເດີ. ແອັກເຄົາກັບພາສເວີດຢູ່ນີ້ ໃສ່ເຂົ້າໄປ. ໂອເຄເນາະ ຫຼັງຈາກລັອກອິນເຂົ້າມາແລ້ວເນາະ ເຮົາກໍຈະເຂົ້າມາທີ່ອໍເດີເນາະ. ນີ້ ມັນກໍຈະມີຮູບຂຶ້ນມາເນາະ, ຮູບຕົວນີ້ແຫຼະທີ່ມັນຂຽນໃສ່ວ່າ 200 ຢວນເນາະ, ແລ້ວກໍກົດເຂົ້າໄປນີ້. ໂອເຄ ຫຼັງຈາກນີ້ເນາະ ມັນກໍຈະມີຮູບໂຊຂຶ້ນມາເນາະ, ຕຽມກົດນີ້ເນາະ ກົດນີ້. ເນຍ ມັນກໍຈະໃຫ້ເຮົາຄອນເຟີມເນາະ, ແຕ່ວ່າບາດນີ້ເຮົາມາເບິ່ງປຣິນເຕີເຮົາເນາະ. ບາດນີ້ເຮົາກໍຈະມາເອົາເຈ້ຍເນາະ, ເຈ້ຍທີ່ໄດ້ໄປ ເຈ້ຍທີ່ໄດ້ໄປ. ເຮົາສັງເກດເບິ່ງເນາະ ໂຕນີ້ມັນບໍ່ເຫຼື້ອມເນາະ, ໂຕນີ້ມັນບໍ່ເຫຼື້ອມ, ໂຕນີ້ມັນເຫຼື້ອມເນາະ. ໂຕຖອດອອກມາ ຄ່ອຍໆຫຍິບ ຖອດອອກມາ. ເອົາໂຕທີ່ບໍ່ເຫຼື້ອມນີ້ໃສ່ທາງນີ້ເນາະ, ປິ່ນໜ້າມາທາງນີ້ເນາະ ໂຕບໍ່ເຫຼື້ອມເດີ. ໂຕທີ່ບໍ່ເຫຼື້ອມເດີ ໂຕທີ່ມັນຊານະ ປິ່ນໜ້າມາທາງນີ້ເນາະ, ປິ່ນໜ້າມາທາງເຮົາເນາະ. ໂອເຄເນາະ ເຮົາກົດຄອນເຟີມເລີຍ. ບາດນີ້ເຮົາໃສ່ເຈ້ຍລະ ກົດຄອນເຟີມ ກົດໂອເຄເລີຍ. ໂອເຄ ຢ່າລືມວ່າເນາະ ຖ້າທຸກຄັ້ງຊິສັ່ງປິ່ນ ຊິສະແກນໂຄດໂຕນີ້ ຕ້ອງຄອນເນັກໄວຟາຍໂຕນີ້ກ່ອນເນາະ USB ເຊີເວີກ່ອນ. ແລ້ວຖ້າມັນບໍ່ຄອນເນັກ USB ໂຕນີ້ ເຮົາຈະບໍ່ສາມາດສັ່ງປິ່ນໄດ້ເນາະ, ບໍ່ສາມາດສັ່ງປິ່ນໄດ້. ອັນນີ້ຄືກໍລະນີທີ່ຄົນທີ່ຕ້ອງການເຮັດແບບນີ້ເນາະ, ແຕ່ຖ້າຜູ້ໃດທີ່ມີສາຍແລນເຣົາເຕີຢູ່ແລ້ວເນາະ ກໍມີແຕ່ເອົາສາຍແລນນີ້ສຽບໃສ່ນີ້ ແລ້ວກໍໄປຕໍ່ໃສ່ເຣົາເຕີໄວຟາຍຂອງຮ້ານເຮົາ ແລ້ວກໍເຊື່ອມຕໍ່ໄວຟາຍຮ້ານເຮົາເລີຍເນາະ, ກໍບໍ່ຕ້ອງເຂົ້າໄປ USB ເຊີເວີເນາະ. ອັນນີ້ປິ່ນແລ້ວເນາະ. ໂອເຄ ເຫັນບໍ່ ຈະປິ່ນຜ່ານໂດຍຕົງເລີຍເນາະ. ລໍຖ້າເນາະ. ໂອເຄ ຮູບກໍຈະໄດ້ປະມານນີ້ເນາະ, ກໍຈະໄດ້ປະມານນີ້. ໂອເຄ ເຮົາກໍເອົາມາໃສ່ນີ້ເນາະ, ມາໃສ່ອົບກ່ອນ. ໂອເຄ ໃສ່ເຂົ້າໄປ. ໂອເຄ ເຮົາກໍຈະເປີດດ້ານຫຼັງເນາະ. ໂອເຄ ຫຼັງຈາກນັ້ນມັນຂຶ້ນໂລໂກ້ມາໃຫ້ເຮົາກົດສຳຜັດເນາະ ນີ້ເນາະ. ຖ້າເລືອກເປັນພາສາອັງກິດ ເຮົາກໍເລືອກຕາມມັນເລີຍເນາະ ເນຍ ເລືອກພາສາອັງກິດເນາະ. ໂອເຄ ໜ້າໂຮມເລີຍເນາະ. ມັນກໍຈະມີສອງປຸ່ມແຄ່ນີ້ເນາະ. ອັນນີ້ປຸ່ມອົບເນາະ ກົດນີ້ເລີຍ. ເນຍ ເວລາມັນກໍຈະນັບຖອຍເນາະ ປະມານນີ້ເນາະ 300 ວິນາທີເນາະ. ປະມານນີ້. ອັນນີ້ເພື່ອອົບຮູບກ່ອນເນາະ ອົບຮູບກ່ອນ. ນັ່ງລໍຖ້າ. ໂອເຄ ຮຽບຮ້ອຍແລ້ວເນາະ. ຖ້າມັນຂຶ້ນແບບນີ້ ເຮົາກໍເອົາຮູບອອກມາ. ໂອເຄ ໃສ່ຖົງມືລະອຽດເນາະ. ບາດນີ້ເງີຍຝາຂຶ້ນມາເນາະ ເຮົາກໍຈະເລືອກບລັອກມາໃສ່ເນາະ ໃຫ້ມັນຕົງກັນຂອງເຮົາທີ່ໃຫ້ໄປເນາະ. ມັນກໍຈະມີບລັອກເປັນບລັອກ 3D ທຳມະດາ ແລ້ວກໍ 3D 2 in 1 2 in 1 ນີ້ເອົາໄວ້ສະເພາະເຄສທີ່ມັນມີສອງຊັ້ນເນາະ. ຄັນຊັ້ນດຽວເຮົາກໍເອົາຕົວນີ້ເດີ. ແກະປັບ ແລ້ວກໍເອົາບລັອກ 3D ນີ້ເຮົາເຂົ້າມານີ້ເນາະ ນີ້ນອນຕາມນີ້ເລີຍ. ໂອເຄ ເຮົາກໍວາງລົງນີ້ເນາະ. ໂອເຄ ຫຼັງຈາກນັ້ນເອົາຮູບມາເນາະ ຮູບມາງວມໜ້າລົງ ແລ້ວເອົາຫົວໄປທາງນີ້ເນາະ. ໂອເຄ ວາງໃຫ້ມັນເຄິ່ງເນາະ ຕາມມຸມມັນ ຕາມມຸມມັນ. ວາງລົງແລ້ວກະຄວ່ຳລົງເນາະ. ໂອເຄ ແລ້ວກະກົດຕົວນີ້ເນາະ ປຸ່ມນີ້. ໂອເຄ ຕອນນີ້ມັນກໍຈະທຳການອັດຮູບລົງໃຫ້ເຮົາເນາະ. ໂອເຄເນາະ ຕອນນີ້ຮຽບຮ້ອຍແລ້ວເນາະ. ເປີດຝາມາເລີຍ. ໂອເຄ ດຶງມັນອອກມາເນາະ ຄ່ອຍໆດຶງອອກມາ ປະໄວ້ກ່ອນເນາະ ບາດໜຶ່ງໃຫ້ມັນເຢັນກ່ອນກໍໄດ້ ຫຼືວ່າຊິດຶງອອກເລີຍກໍໄດ້ເນາະ. ນີ້ ເຮົາມາເບິ່ງກັນ. ຮ້ອນເດ້ ອໍ ພຸ້ນນະ ນີ້ເນາະ ຮຽບຮ້ອຍນີ້ ເຄສນີ້ ໃສເນາະ ຄົມເດີ ຄົມ ເນີ້ຍ ຄົມຕາມນັ້ນເລີຍເນາະ ສີສັນຄົມ. ແລ້ວຂ້ອຍກາຣັນຕີໄດ້ເລີຍວ່າ ຂ້ອຍໃຊ້ມານີ້ເປັນເດືອນສອງເດືອນແລ້ວ ມັນສີບໍ່ຕົກເລີຍເນາະ ຕົວນີ້.